ຄລິບວິດີໂອນີ້ຈະເປັນຄລິບວິດີໂອໃນການແປຮູບກາເຟໃຫ້ມັນເປັນເມັດ, ເຊິ່ງເປັນຂະບວນການໜຶ່ງເນາະ ທີ່ມັນຈະສາມາດເພີ່ມລາຄາຂອງກາເຟໄດ້, ແຕ່ມັນເປັນການເພີ່ມລາຄາກາເຟລະດັບໜຶ່ງ, ເຊິ່ງເປັນລາຄາທີ່ຄົນໃນບ້ານຂ້ອຍເຮັດກັນຫຼາຍເນາະ ຢູ່ທີ່ໃນຂະບວນການ. ອັນນີ້ເປັນຂະບວນການທີ່ແບບສູງສຸດປະມານນີ້, ແຕ່ຈະມີຂະບວນການໜຶ່ງເນາະ ແຕ່ຕ້ອງໃຊ້ຕົ້ນທຶນຫຼາຍ, ໃຊ້ຫຼັກທາງວິຊາການຫຼາຍເນາະ. ເຊິ່ງໃນຄລິບວິດີໂອນີ້ເນາະ ທຸກຄົນຈະໄດ້ເຫັນເນາະ ຂະບວນການນີ້ເນາະ. ກ່ອນທີ່ຂ້ອຍຈະແປຮູບເປັນເມັດກາເຟ, ຂ້ອຍຕ້ອງເອົາເມັດກາເຟເນາະ ຈາກຕົ້ນ ແລ້ວມາຕາກໃຫ້ມັນແຫ້ງ, ເຊິ່ງພາສາຄົນໃນບ້ານທີ່ເຮົາຮູ້ຈັກກັນ ນັ້ນກໍຄືກາເຟໝາກຊ້ອມນີ້ເອງເນາະ. ຫຼັງຈາກທີ່ເຮົາໄດ້ກາເຟໝາກຊ້ອມ, ເຮົາກໍຈະເອົາກາເຟຕົວນີ້ເນາະ ເອົາມາໃສ່ເຄື່ອງມາຊີນ ຫຼື ເຄື່ອງສີກາເຟນີ້ເອງ. ຄືເຄື່ອງສີກາເຟເນາະ ມັນມີໜ້າທີ່ໃນການບົດເປືອກອອກເນາະ ແລະກະເອົາພຽງແຕ່ເມັດກາເຟຢູ່ຂ້າງໃນ ແລະກະເປືອກຕົວນັ້ນມັນຈະອອກເນາະ. ດັ່ງນັ້ນເນາະ ເຮົາກໍຈະໄດ້ເມັດກາເຟທີ່ມັນງາມເນາະ. ແຕ່ເຄື່ອງຕົວນີ້ເນາະ ທີ່ຂ້ອຍໄດ້ມາເນາະ ມັນເປັນເຄື່ອງທີ່ບໍ່ໄດ້ຂັດເປັນໄຊໝາກກາເຟເນາະ, ເນື່ອງຈາກວ່າຕະຫຼາດໃນປັດຈຸບັນນີ້ເນາະ ຂ້ອນຂ້າງທີ່ຈະ ຂ້ອຍຍັງບໍ່ທັນໄດ້ເຫັນຕະຫຼາດໃນການຊື້ເປັນໄຊທີ່ແຕ່ລະໄຊເນາະ, ແຕ່ວ່າເປັນການຊື້ລວມເນາະ ໃນປັດຈຸບັນນີ້ໄດ້ເຫັນເນາະ. ຄືເຮົາຕ້ອງໃຊ້ຄົນຢູ່ທີ່ຕ່ຳສຸດຄືສາມຄົນເນາະ ໃນການທີ່ຈະມາແປຮູບໃຫ້ມັນເປັນເມັດກາເຟເນາະ. ຄືຜູ້ໜຶ່ງມີໜ້າທີ່ໃນການເອົາໝາກຊ້ອມ ຫຼື ໝາກກາເຟທີ່ເຮົາຕາກແຫ້ງໃສ່ໃນຂວດເນາະ, ໃສ່ໃນຂວດເຄື່ອງທີ່ ເຄື່ອງຕົງເນາະ. ຫຼັງຈາກນັ້ນເນາະ ກໍຈະຜ່ານຂະບວນການອິ້ວ ປັ້ນ ແລະກະເອົາເປືອກມັນອອກ ແລະກະເຮົາຈະໄດ້ເປັນເມັດເນາະ. ແລະກະຂ້ອຍເປັນຜູ້ໜຶ່ງທີ່ມາເຮັດໃນມື້ນັ້ນເນາະ ໃນຄລິບວິດີໂອທີ່ທຸກຄົນເຫັນເນາະ. ຄືຂ້ອຍແມ່ນມີໜ້າທີ່ໃນການເບິ່ງເມັດທີ່ມັນໄດ້ສີຮຽບຮ້ອຍ ແລະກະເອົາເມັດນັ້ນມາໃສ່ພາຊະນະເນາະ ຫຼື ໃສ່ກະສອບ ແລ້ວກະຕິດເປັນນ້ຳໜັກໃຫ້ມັນຮຽບຮ້ອຍເນາະ ເພື່ອທີ່ຈະພ້ອມໃນການຈຳໜ່າຍ ແລ້ວກະໃຫ້ໂຄງການ ຫຼືວ່າໃຫ້ຄົນ ໃຫ້ໜ່ວຍງານອື່ນມາຮັບຜິດຊອບຕໍ່ໄປເນາະ. ແລະກະມີອີກຜູ້ໜຶ່ງ ນັ້ນກໍຄືເປັນ ເຊິ່ງກໍມີຄວາມສຳຄັນຫຼາຍນະ ມັນກໍເປັນຄົນທີ່ຊ່ອຍໃນການຕິດຕາມເບິ່ງວ່າຕົວໃດມັນ ເຄື່ອງຈັກຂອງເຮົາມັນມີຄວາມຂາດຕົກບົກຜ່ອງຫຼືບໍ່ ກໍຄືກວດເບິ່ງລວມໆເນາະ. ແຕ່ຖ້າມີຫຼາຍຄົນກໍຍິ່ງດີເນາະ. ຄືການສີກາເຟເນາະ ມັນກໍຈະມີຫຼາຍໆຢ່າງເນາະ ທີ່ມັນຕ່າງກັນເນາະ. ບາງຄົນອາດຈະມີເຄື່ອງຈັກທີ່ມັນທັນສະໄໝ ມີເຄື່ອງດູດ ແລະກະມີໂຮງສີ ກໍຈະໃຊ້ຄົນນ້ອຍ ແລະກະເຮົາກໍຕ້ອງເພີ່ມຕົ້ນທຶນສູງຂຶ້ນ. ແຕ່ວ່າເຮົາເຮັດເຄື່ອງທີ່ໃຊ້ໃນຄອບຄົວສ່ຳນີ້ ມັນກໍສະບາຍໆເລີຍ. ກໍໃນຄລິບວິດີໂອນີ້ເນາະ ຈົບພຽງເທົ່ານີ້ເນາະ, ເປັນການແປຮູບເມັດກາເຟເນາະ ຈາກຢູ່ຕົ້ນໃຫ້ມັນເປັນເມັດທີ່ເຮົາສີຮຽບຮ້ອຍ ກໍຈະປະມານນີ້ເນາະ. ຖ້າຜູ້ໃດເຫັນຄລິບວິດີໂອນີ້ ກໍຢ່າລືມທີ່ຈະມາກົດໄລ ແລະ ຢ່າລືມທີ່ຈະມາກົດຕິດຕາມກັບ TR Vlog ແລະ ຂ້ອຍກໍຍັງມີຄລິບວິດີໂອຍາວກັບຊ່ອງ YouTube ແລະກະອາດຈະລົງໃນ Facebook ເນາະ ເພາະວ່າຮູ້ສຶກວ່າບ້ານຂ້ອຍກໍມີການປູກກາເຟຕັ້ງແຕ່ຂ້ອຍເກີດມາເນາະ ຈົນຮອດປັດຈຸບັນນີ້ເຂົາກໍຍິ່ງຂະຫຍາຍມັນຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ. ດັ່ງນັ້ນເນາະ ຂ້ອຍກໍເລີຍເອົາເວລານີ້ ແລະກະເອົາ ຕ້ອງຖ່າຍມັນລົງໃຫ້ໄດ້ເນາະ ກໍມີໃນຊ່ອງຂອງຂ້ອຍເນາະ.